ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນທຸກທ່ານເນາະ ທີ່ຮັບຊົມເບິ່ງຊ່ອງຢູທູບບ່າວບາງ. ມື້ນີ້ບ່າວບາງມາເຮືອນສາວລອຍກັບນ້ອງບຸນເພັງ. ປ້າ ໂຕເຂົານອນວາບໆຢູ່. ມື້ນີ້ບ່າວບາງກະມີຂອງດີຢູ່ທຸກຄົນເອີຍ ມັນຕີງຢູ່ໄດ໋ນີ້ຮະ. ແຕ່ບໍ່ຮູ້ວ່ານ້ອງບຸນເພັງເພິ່ນຊິຢ້ານບໍ່ ຫຼືວ່າຈັ່ງໃດແຫຼະເນາະ ຢ້ານເພິ່ນຢ້ານແດ່ແຫຼະ. ພຸ້ນ ເພິ່ນຍັງຢູ່ພຸ້ນນະທຸກຄົນ. ໄປ ດຽວໄປເບິ່ງນຳກັນທຸກຄົນ. ມື້ນີ້ເຮົາກະມາເຮືອນເພິ່ນເນາະ. ມັນຕີງຢູ່ທຸກຄົນເອີຍ ໄປເຮົາຈັບນີ້ມັນກະຢ້ານມັນກັດນະ ຢ້ານມັນກັດມືເນາະ. ບໍ່ຮູ້ວ່າທາງສາວລອຍເພິ່ນກະຊິຢ້ານບໍ່. ພໍ່ເຖົ້າເກິ່ງໄປໃສ? ພໍ່ເຖົ້າເກິ່ງໃນເຮືອນ. ຈ໊ະເອ ເຮັດແນວໃດກ່ອນ? ສະບາຍດີກ່ອນ. ເປັນເພິ່ນເລີຂາເງີຢູ່ໃນພຸ້ນ. ມື້ນີ້ຊິມາຫາບຸນເພັງເນາະທຸກຄົນ. ບຸນເພັງເພິ່ນກະໃສ່ເສື້ອງາມໆ ເພິ່ນກະໄດ້. ດຽວມາເບິ່ງນຳກັນເນາະ ເນາະ ບຸນມີເນາະ. ບຸນມີເພິ່ນກະເຫັນເອື້ອຍໄດ້ຊ່ອຍໆ ກະບໍ່ຢາກໄດ້ຊ່ອຍໆຄືເອື້ອຍບໍ່? ຢາກໄດ້ ຢາກໄດ້ຄືກັນແນ່. ບໍ່ເຈິງອ່ອນແຫຼະ ແປະໂລດ. ມັນຄືວິທະຍຸແຈ້ງໄປເລີຍເນາະ. ນີ້ ສູ່ເພິ່ນຢູ່ກັນສອງສາມແມ່ລູກພໍ່ແນ່. ເອົາ ສະບາຍດີກ່ອນສາວລອຍ. ສະບາຍດີ. ຫຼານນ້ອຍບຸນເພັງ ແປກໆເນາະ ແມ່ນຫຍັງຢູ່ຄໍນະ? ໃຫ້ບຸນເພັງໂທຍກ່ອນ. ແມ່ນຫຍັງນີ້ ບ່າວບາງເອົາມາໃຫ້ນີ້? ນີ້ໆໆ ບໍ່ຮູ້. ເຈົ້າວ່າຢ້ານມັນກັດບໍ່? ສົມມຸດບ່າວບາງປ່ອຍອອກມາ ຮະ? ສົມມຸດປ່ອຍອອກເດ້ ບຸນເພັງຊິຈັບໄວ້ບໍ່? ຢ້ານແບບມັນແລ່ນກັດນັ້ນນະ. ສົມມຸດມັນແລ່ນກັດນ້ອງໄດ້ ຊິເຮັດແນວໃດ? ຮະ? ເຈົ້າຊິຈັບໄວ້ບໍ່? ຄັນຈັບໄວ້ແລ້ວຊິເປີດເລີຍ. ບໍ່ເປີດເນາະ ຢ້ານມັນກັດນ້ອງເນາະ. ໄດ້ຍິນຂ່າວວ່າບຸນເພັງກັບບຸນມີນີ້ໄດ້ໃສ່ຊອຍງາມແລ້ວບໍ່ນີ້ຫັ້ນ? ໃສ່ ໃສ່ຊອຍນະ ເບິ່ງແດ່. ເບິ່ງ. ນີ້ເດ້ ບຸນເພັງເພິ່ນໄດ້ແລ້ວເດ້ ພໍ່ແມ່ພີ່ນ້ອງ. ກາຜ້າອີກ ເບິ່ງ ເບິ່ງ ເບົາຈັບເບິ່ງແດ່. ນີ້ ນີ້ໆໆ ເຫັນບໍ່? ກາອັນຫຼວງພໍ່ຄູນປົກປັກຮັກສາເນາະ ປົກປັກຮັກສາບຸນມີ ບຸນເພັງ. ເປັນເລີດີໃຈຢູ່ໄດ້ ດີໃຈ. ຈື່ຊື່ເພິ່ນຢູ່ບໍ່? ເພິ່ນຊື້ໃຫ້ນະ ຊື່ວ່າພໍ່ໃຜ? ພໍ່ຫຍັງ? ພໍ່ຈະໂລນ. ພໍ່ຈະໂລນ. ໂອ້ ບຸນເພັງກະຈື່ຊື່ອັນຜູ້ຫຼັກຜູ້ໃຫຍ່ເພິ່ນຊື້ໃສ່ຊອຍໃຫ້ພໍ່ແມ່ພີ່ນ້ອງ. ບ່າວບາງກະເຫັນຢູ່ໃນຄລິບຂອງບ່າວນົງເນາະ. ໂດຍ. ແລະເຊົ້ານີ້ກະເຫັນເພິ່ນພາກັນໄປຢູ່. ແຕ່ກະບໍ່ໄດ້ເອີ້ນຊື່ເພິ່ນ. ວ້າ ເພິ່ນຍິ້ມເປີຍໆເດ້ເນາະ. ເປັນແລ້ວດີໃຈ. ດີໃຈ. ເພິ່ນດີໃຈທຸກຄົນ. ພຸ້ນ ທາງພຸ້ນເດ້ພຸ້ນ. ນີ້ ເພິ່ນວ່ານ້ອງກໍຢາກໄດ້ຄືກັນ ເພິ່ນວ່າເນາະ. ອັນນີ້ກໍຄືເອົາເຂົ້າເດີ ເຂົ້າສຸກ. ໂດຍ. ບັດນັ້ນສຸເຈົ້າກໍອຸ່ນເອົາບັດນີ້. ໂດຍ. ເອົາ ນີ້ໆໆໆ ບໍ່ໄດ້ຮອດຂະໜົມມາຕ້ອນຊ້ຳໄດ້ມື້ນີ້ເນາະ. ບຸນເພັງບໍ່ໄດ້ກິນຂະໜົມຊ້ຳ. ມື້ນັ້ນບອກແມ່ຢູ່ມື້ນະ ເງິນມີພໍນະ. ນີ້ຄືບອກແມ່ເອົາ FC ວ່າອັນບຸນເພັງນະ ພໍດີແຫຼະມາພໍ້ບ່າວບາງວ່າຊັ້ນເນາະ. ຄັນມີພໍ້ບ່າວບາງບໍ່ໄດ້ກິນນ້ຳມະພ້າວແທ້ໆນະ. ມື້ນີ້ກໍເລີຍມາຫາແຕ່ເພິ່ນເນາະ. ເທົ່າເລີກໍຊື້ອັນໃສ່ຂໍຫາ ມາລອງຊື້. ອໍ ບໍ່ຮູ້ຊ້ຳ. 60 ພັນເນາະ. ຖ້າໄມ່ໄດ້ເລີຍແມ່ນບໍ່? ເອົາຊ່ອຍໆແດ່ ມັນແພງວ່າ. ເອົາແບບນີ້. ຄັນມັນເປັນແບບແມ່ເຈົ້າຫາກະງາມຢູ່ ສີເງິນນະ. ບຸນເພັງເພິ່ນມີມັກເນາະ. ແບບນີ້ມັນບໍ່ດຳເນາະ ມັນດຳເລີຍເນາະ. ກະຈອນຫັ້ນ 1000. 1000. ແມ່ນ. ຊື້ ບໍ່ ບໍ່ ນ້ອງເວົ້າບໍ່ມີເງິນ. ມັນແພງໂພດເນາະ. ແມ່ນແຫຼະ ເອົາໄວ້ຊື້ແນວອື່ນ. ມີແມ່ນມີສະບາຍບໍ່ນະ? ເບິ່ງໜ້າຕາຄືວ່ານັ້ນແທ້. ໃຫ້ລຸກແຕ່ນອນ. ເພິ່ນກໍມີໂມນແຕ່ກະໂຕແດ່ແຫຼະ ມັນຍັງບໍ່ທັນໄດ້ຊ່ວງວະ. ຈະໂດຍແລ້ວບໍ່? ແມ່ນ ໃຫ້ຕື່ນແຕ່ນອນ ມັນແພງ. ເອີຍ ສາມເທື່ອປາຍອີກຫ້ອງ ສີ່ເທື່ອປາຍ. ໃຫ້ກໍຕາຍ. ເພິ່ນເລີຍ ວ່ານ້ອງໄຂ່ມຸກໄປ ອ້າວ ອ້າຍຕົວໃດ ເພິ່ນນີ້ບໍ່ ໃຫ້ໄວ້ລະ ແຍ້ມບໍ່ ແບບນີ້ ເອົານີ້ ບໍ່ເອົາ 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 ເອົາໝົດ ເອົາແລ້ວ ບັດແລ້ວໄປເຮັດແລ້ວຍັງເຫັນນະຊະ ອັນນີ້ຂ້ອຍໃຫ້ ໄປເລີຍ ໂອ້ ນີ້ໃຫ້ລະ ເປັນແລ້ວ ເປັນແລ້ວ ເອີຍ ຢາກກິນນົມບໍ່? ຫັນຫຼັງກໍໃຫ້ລາວກິນກໍໄດ້ ຢ້ຽມ ຊິອັນຖາມບຸນເພັງນີ້ແຫຼະເນາະ ບຸນເພັງ ຫຍັບມາໃໝ່ເລີຍ ຫຍັບເຂົ້າມາໃກ້ໆບ່າວມາ ນີ້ ເບິ່ງບ່າວເບິ່ງນີ້ ງາມອີ່ຫຼີ ນີ້ ຫຼວງພໍ່ຄູນ ພໍ່ແມ່ພີ່ນ້ອງ ແມ່ນບໍ່ ຫຼວງພໍ່ຄູນ? ໂດຍ ອີ່ລອຍມັກແບບນີ້ເນາະ ງາມແລ້ວແມ່ນບໍ່? ນຸ່ງເສື້ອກໍງາມ ງາມ ເບິ່ງແນມເບິ່ງກ້ອງແດ່ ແນມເຮີອັນ FC ບຸນເພັງເບິ່ງແດ່ ນີ້ ຕົວນີ້ຂອງໝໍນົງ ຂອງໝໍນົງ ເອົາບັດບ່າວບາງເດ້ ຍັງຊິເອົາຢູ່ບໍ່? ເອົານຳບ່າວບາງຢູ່ ໂດຍ ຂອງບ່າວບາງເດ້ ຊິເອົາແບບເລີ ເອົາຄືກັນນີ້ ຮະ? ບໍ່ເອົາ ເອົາຕ່າງຫາກນະ ຫຼືເອົາຂະໜົມ? ເອົາອັນນ້ຳມະພ້າວແພັກໜຶ່ງ ຮະ? ແຮງກວ່ານີ້ເດ້ ນ້ຳມະພ້າວແພັກ 80 ພັນ ແພັກລະ 100 ບາດ ນີ້ເອົາ ແຕ່ຊອຍອີກເນາະ. ມື້ນີ້ຫາກໍວັນທີເທົ່າໃດທຸກຄົນ? ວັນທີ 14 ວັນທີ 14 ຍັງອີກ 16 ວັນ ຍັງຊິໄດ້ເນາະ ເພິ່ນເນາະ ອົດໃຈລໍ ໄປໃສແລ້ວນະ? ຮະ ມີແນວມາອ້າງມີຈັກແຫຼະ ອັນນີ້ເກັບຜົມຫຼືຄືກັນ ອໍ ໂອ້ ມີກິບຜົມ ໂອ້ຍ ຄືມີເວົ້າສູ່ຟັງ ອັນນີ້ມີກິບຜົມງາມກໍມີບອກ ມານີ້ ມານີ້ ມາອີກ ຄືວ່າລະກັນແທ້ ສົງໄສເພິ່ນມີແນວໃຫ້ເບິ່ງ ໄວ້ຈັກແລບຸນເພັງນີ້ ມາພີ້ ພຸ້ນ ບຸນມີກໍເຮັດແຄມຢູ່ພຸ້ນ ບຸນມີກໍຢາກໄດ້ຢູ່ ມັນເຮັດ ມັນດຶງເອົາ ອົດເອົາ ໃຫຍ່ຈະນ້ອຍ FC ເພິ່ນເຫັນເພິ່ນຢາກຊື້ໃຫ້ ບຸນເພັງ ບຸນເພັງເອົາກ່ອນ ຜູ້ເປັນເອື້ອຍ ບຸນມີເອົາຕາມຫຼັງເນາະ ໃຫ້ເພິ່ນໃຫຍ່ 1000 ບາດເລີຍ 1000 ບາດ ຂອງເກ້ເດ້ ຂອງເກ້ ຮະ ມີອີຫຍັງເດ້? ຮະ ບໍ່ມີ ໃສ່ເບິ່ງແດ່ ອັນອີຫຍັງເກາະ ແມ່ເວົ້າວ່າອັນແນວຈຸກຜົມວ່າຊັ້ນ ນີ້ເດ້ ໂອ້ ສີຂຽວໆນີ້ເນາະ ສີທະເລ ກໍງາມແລ້ວຊັ້ນມາ ແລ້ວກໍເອີ ອອກແຕ່ຫັ້ນແຕ່ອັນນັ້ນ ເມືອແລ້ວມັນວ່າ ໂອ້ຍ ຢາກໄດ້ວ່ານັ້ນ ກັບໄປອີກ ໄດ້ກັບໄປອີກ ຊື້ຊະເນາະ ບຸນເພັງເນາະ ມັນວ່ານ້ອງຊາຍຈັກເອົາ ນີ້ເພິ່ນກໍໄດ້ແລ້ວເດ້ ບາດນີ້ກໍງາມແລ້ວເດ້ເນາະ ແຂນຜ້າເນາະ ກາງຄືນກໍນົບເດີ ນົບກ່ອນ ນົບກ່ອນນອນເດີ ສາທຸ ອັນນີ້ເດີ ຮະ ບໍ່ ເຈົ້າແຫຼະນົບ ເຈົ້ານົບເພິ່ນ ບໍ່ແມ່ນເພິ່ນນົບເຈົ້າ ປົດອອກແຕ່ຄໍນີ້ ແລ້ວກໍໄວ້ຢູ່ໝອນ ແລ້ວກໍນົບ ສາທຸ ອັນນີ້ ເພິ່ນກໍປົກປັກຮັກສາບຸນເພັງ ອວຍພອນຄົນ FC ໂອ້ຍ ເປັນເດີ ໂອ້ ບັດເພິ່ນເອົາເຮີນະມາພີ້ ບ່າວຊິບອກ ບັດເພິ່ນເອົາເຄື່ອງໃຫ້ແລ້ວ ເຈົ້ານົບເດີ ເຈົ້ານົບອັນ ຂອບໃຈ ອັນນີ້ເດີ ເວົ້າເພິ່ນເອົາເຮີເລີຍ ຂອບໃຈເດີ ອັນນີ້ເດີ ເປັນແລ້ວຫວາ ອີຫຼອຍ ອີຫຼອຍຂອບໃຈເປັນເນາະ ລອງດູ ຂອບໃຈ ບັດນີ້ ນົບນຳ ແລ້ວກໍ ອີຫຼອຍກໍນົບນຳ ຂອບໃຈເດີ ຂອບຄຸນຄ່ະ ລອງເວົ້າດູ ລອງພູດເປັນໄທດູ ມັນເວົ້າເປັນ FC ເຈົ້າມີແຕ່ຄົນໄທນີ້ ເພິ່ນວ່າ ອັນ ລອງໃຫ້ບຸນມີ ລອງຂອບຄຸນເບິ່ງດູ ວ່າຊັ້ນ ຂອບຄຸນຄ່ະ ວ້າຍ ບຸນເພັງນະເປັນ ຂອບຄຸນຄ່ະນະ ພໍ່ແມ່ພີ່ນ້ອງ ເພາະວ່າອັນເພິ່ນໄດ້ເບິ່ງອັນມືຖືນຳສາວດຳມາເດ້ ໂດຍ ເພາະວ່າເດັກນ້ອຍຫັ້ນເຂົາເຫັນຮູ້ໄວ ພໍ່ແມ່ພີ່ນ້ອງເອີຍ ເພິ່ນກໍເລີຍອັນນັ້ນເປັນ ພໍ່ແມ່ພີ່ນ້ອງ ແພງຢູ່ນ້ອງຫະ ມີແມ່ນຊິເອົາເງິນໃຫ້ບ່າວບ້າງໄວ້ຈັກເດ້ ອັນນີ້ ຫື ສົງໄສແຫຼະທຸກຄົນ ຢາກຊື້ຂະໜົມກິນ ນີ້ ຢາກຊື້ຂະໜົມ ຂະໜົມແບບໃດ? ຫື ຂະໜົມແບບໃດເອົາ? ຮະ? ຢາກໄດ້ປຶ້ມ ຫຼືເຂົ້າໂຮງຮຽນ ຢາກເຂົ້າໂຮງຮຽນບໍ່? ໂດຍ ມື້ອື່ນຊິເອົາມາໃຫ້ດອກ ຄັນວ່າຢາກໄດ້ປຶ້ມ ຢາກໄປໂຮງຮຽນແລ້ວ ໂອ້ ຢາກໄປໂຮງຮຽນແລ້ວ ນີ້ ພໍໄດ້ອ່ານອອກຂຽນເປັນເນາະ. ໂດຍ. ປຶ້ມກັບຊໍຕິບໍ ຂຽນເປັນ ຂຽນເດ້ ຂຽນເປັນແລ້ວ. ເອົາ ຜູ້ໃດຊິພາເຈົ້າໄປໂຮງຮຽນບັດນີ້? ມື້ອື່ນເຂົາຊິເຂົ້າໂຮງຮຽນບໍ່ ວັນທິດ? ວັນຈັນ. ມື້ອື່ນກໍເປັນວັນອັນນ່າ ວັນພະຫັດ ມື້ອື່ນວັນພະຫັດ. ບຸນເພັງເພິ່ນຢາກໄປໂຮງຮຽນແລ້ວເດ້ພີ່ນ້ອງເນາະ. ມື້ນີ້ເອົາອັນນີ້ມາຕ້ອນເພິ່ນຊ່ຳນີ້. ເອົາ ດຽວຊິມາສອບຖາມເພິ່ນນຳກັນວ່າເພິ່ນມີອີ່ຫຍັງແດ່ແລ້ວ ອັນໄປເຂົ້າໂຮງຮຽນນັ້ນນະ. ຕິດຕາມເບິ່ງຕອນຕໍ່ໄປ FC ທຸກຄົນ.